ທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ. ມື້ນີ້ຊິພາມາເຮັດເຂົ້າຈີ່. ມື້ນີ້ຊິເຮັດເປັນສອງແບບເດີ. ແບບທີໜຶ່ງກໍຄືວ່າ ຍັດຮອດດອກໃສ່ທາງໃນຫັ້ນນະ ກິນກັບກາເຟຍາມມື້ເຊົ້ານະພີ່ນ້ອງ ອຸ່ນທ້ອງດີໆນີ້ນະ ເອົາໄປກິນການກໍຄັກໆຊະເນາະ. ແບບທີສອງກໍຊິມີແຕ່ເຂົ້າຈີ່ລ້າໆເນາະ ຈະບໍ່ມີໄສ້ ແຕ່ວ່າອັນແຊບຄືກັນພີ່ນ້ອງ. ເບິ່ງເນື້ອເພິ່ນນະພີ່ນ້ອງ ໃຫ້ພາບບັນລະຍາຍເດີ. ວ່າໂດຍເລື່ອງເຂົ້າຈີ່ເນາະ ເຮັດເປັນປະຈຳເລີຍພີ່ນ້ອງ ສຳລັບຂ້ອຍນະ ເພາະວ່າອັນນະ ໄດ້ກິນກັບກາເຟນະ ຍາມມື້ເຊົ້າ ເຮົາເຮັດ ມັນກໍໄດ້ກິນໃໝ່ກິນສົດຈັ່ງຊີ້ນະພີ່ນ້ອງ ມັນຈະແຊບ. ຊື້ເຂົາກໍແມ່ນຢູ່ ບາງເທື່ອມັນຄ້າງຮ້ານ ມັນຈະບໍ່ແຊບຄືເຮົາເຮັດໃໝ່ໆຊີ້ໃດ໋. ນີ້ ອັນນີ້ແມ່ນໄສ້ທາງໃນເດີພີ່ນ້ອງ ເອົາມາເຮັດກັນເລີຍ. ໃສ່ນົມອຸ່ນຢູ່ 300 ml ເດີ ນົມທຳມະດານີ້ລະ ໄປວອມໄມໂຄຣເວບນາທີໜຶ່ງກໍເປັນນົມອຸ່ນເນາະ. ນ້ຳຕານນີ້ຕາມຄວາມມັກເລີຍເດີ ສຳລັບມື້ນີ້ຂ້ອຍໃສ່ຢູ່ສີ່ບ່ວງ ສີ່ບ່ວງຕັກກິນອັນນີ້ນະ. ແລ້ວກໍຊິມາໃສ່ຢີສຢູ່ສອງບ່ວງນີ້ເນາະ ແລ້ວກໍຊິມາຄົນໃຫ້ທຸກຢ່າງເຂົ້າກັນ ແລ້ວກໍຊິພັກ 5 ນາທີ ພັກໃຫ້ຢີສເຮົາມັນທຳງານກ່ອນເນາະ. ຫຼັງຈາກ 5 ນາທີມັນຈະຂຶ້ນຟອດແບບຊີ້ ໝາຍຄວາມວ່າຢີສມັນຍັງບໍ່ເສຍຄຸນເນາະ ຍັງທຳງານຢູ່. ບັດນີ້ກໍຊິມາໃສ່ແປ້ງ ສຳລັບແປ້ງ ໃສ່ແປ້ງສຳລັບເຮັດເຂົ້າຈີ່ໂດຍສະເພາະເລີຍເດີ ໃສ່ຢູ່ 3 ຄັບ ນີ້ທີ່ມັນຂຽນວ່າ bread flour ນີ້ເນາະ ແປ້ງສຳລັບເຮັດເຂົ້າຈີ່ພີ່ນ້ອງ ຍີ່ຫໍ້ໃດກໍໄດ້ເນາະ ໃສ່ຢູ່ 3 ຄັບໂຕນີ້ເດີ ນີ້ເດີ ຖອກໃສ່. ຄັນແມ່ນຢູ່ເມືອງລາວເມືອງໄທ ໃຫ້ໃສ່ແປ້ງສາລີສຳລັບເຮັດເຂົ້າຈີ່ເດີພີ່ນ້ອງ. ອັນນີ້ເກືອເດີ ໃສ່ຢູ່ປາຍບ່ວງ ບາເດີນີ້ແປດບ່ວງເນາະ ເອົາໄປວອມໄມໂຄຣເວບໃຫ້ເພິ່ນອ່ອນເພິ່ນແຫຼວ ແລ້ວກໍມາໃສ່ສຳລັບບາເດີເນາະ. ອັນນີ້ນ້ຳມັນບັກກອກໃສ່ຢູ່ສອງບ່ວງຕັກກິນ ນີ້ເນາະ ໃຜບໍ່ມີນ້ຳມັນບັກກອກໃສ່ນ້ຳມັນພືດກໍໄດ້ເນາະ. ໄຂ່ນີ້ສອງໜ່ວຍ ແຕ່ວ່າຂ້ອຍຊິເຊບໄຂ່ເຫຼືອງໄວ້ໜ່ວຍໜຶ່ງ ເພື່ອວ່າເອົາໄວ້ທາໜ້າເຂົ້າຈີ່ຕອນຊິອົບເນາະ. ນີ້ ແລ້ວກໍຖອກອັນທີ່ເຫຼືອລົງໄປ ແລ້ວກໍເຊບໂຕນີ້ໄວ້ເນາະ ແລ້ວກໍຊິໄປປັ່ນເລີຍ. ອັນໃຊ້ເວລາປັ່ນຢູ່ປະມານ 5 ຫາ 7 ນາທີເນາະ. ຄັນໃຜບໍ່ມີອັນປັ່ນກະໃຫ້ເອົາມືໜ່ຽງເອົາກໍໄດ້ເນາະພີ່ນ້ອງເນາະ. ຂ້ອຍເຮັດເລີຍໆ ຂ້ອຍເຮັດປະຈຳເນາະ ຂ້ອຍກໍເລີຍຊື້ຈັກມາເຮັດຫັ້ນນະ. ເວລາປັ່ນໄປເນາະ ມັນຍັງຕິດກົ້ນໝໍ້ຢູ່ ເຮົາກໍສາມາດເພີ່ມແປ້ງໄດ້ເນາະ. ອັນໝາຍຄວາມວ່າແປ້ງເຮົາມັນຍັງແຫຼວຢູ່ຫັ້ນນະ. ອັນຖ້າວ່າມັນແປ້ງທີ່ດີ ມັນຈະບໍ່ຕິດກົ້ນໝໍ້ແບບຊີ້ພີ່ນ້ອງ. ນີ້ ມັນຈະປະມານນີ້ເນາະ ເນື້ອອ່ອນເນື້ອແຫຼວ ແຕ່ວ່າບໍ່ຕິດກົ້ນໝໍ້ນີ້ເນາະ ປະມານນີ້. ແລ້ວເຮົາກໍມາໜ່ຽງໆ ກໍໆ ໃຫ້ມັນເປັນມົນໆ ຈັ່ງຊີ້ເນາະ. ແລ້ວເຮົາກໍຊິວາງລົງຊາມຄືເກົ່າ ແລ້ວກໍຫາພລາສຕິກແຣັບນີ້ມາປົກໄວ້ບໍ່ໃຫ້ລົມເຂົ້າ ແລ້ວກໍຫາຜ້າຂົນໜູອຸ່ນໆ ມາປົກອີກເນາະ. ຊິພັກແປ້ງຢູ່ 45 ນາທີ. ໃນໄລຍະທີ່ເຮົາພັກແປ້ງຢູ່ເນາະ ເຮົາກໍມາຕົ້ມຮອດດອກກ່ອນ ມາຕົ້ມຮອດດອກໃຫ້ມັນສຸກເນາະ ເພາະວ່າເຮົາຊິເຮັດໃສ່ອັນນະ ຮອດດອກນະ. ຕົ້ມສຸກແລ້ວເຮົາກໍພັກໄວ້ເນາະ. ບັດນີ້ເຮົາກໍມາເບິ່ງແປ້ງເຮົາເນາະ ຫຼັງຈາກ 45 ນາທີ ແປ້ງມັນກໍຈະໄຂ່ຂຶ້ນເປັນສອງເທົ່າຈັ່ງຊີ້ເລີຍພີ່ນ້ອງ ເປັນດັບເບິນຈັ່ງຊີ້ເລີຍ. ແລ້ວເຮົາກໍມາລີດລົມມັນອອກເນາະ ລີດລົມມັນອອກ ແລ້ວເຮົາກໍເອົາອອກມາແບ່ງສ່ວນ ເພື່ອວ່າເຄິ່ງໜຶ່ງເຮົາຊິເຮັດເປັນໄສ້ອັນນະ ຮອດດອກ ເຄິ່ງໜຶ່ງເຮົາຊິເຮັດອັນນະ ເປັນເຂົ້າຈີ່ທຳມະດາເນາະ. ແບ່ງອອກເຄິ່ງໜຶ່ງເລີຍ ແລ້ວເຮົາກໍອັນມາຕັດໃຫ້ມັນເປັນຫົກຕອນເນາະ ເພາະວ່າຮອດດອກເຮົາມັນມີຫົກອັນນີ້ເນາະ. ເຮົາກໍໄດ້ອັນນະ ຫົກຕອນ ແລ້ວເຮົາກໍມາເຮັດເລີຍ. ວິທີເຮັດກໍງ່າຍໆເລີຍເນາະ ມາພີໆອອກ ແລ້ວກໍລີດໃຫ້ເພິ່ນລຽບເນາະ ລີດໃຫ້ເພິ່ນລຽບ ແລ້ວກໍເອົາຮອດດອກມາວາງໃສ່ ລັນໆໆໆ ໄປຫັ້ນປາຍມັນ ແລ້ວເຮົາກໍອັນນະ ລີດປາຍມັນອີກເທື່ອໜຶ່ງ ເພື່ອວ່າໃຫ້ປາຍມັນນະ ແປໄປເລີຍ. ເວລາເຮົາລັນເຂົ້າ ມັນຈະຄ່ອຍບໍ່ໂປຫັ້ນນະ ມັນຈະປະມານນີ້ພີ່ນ້ອງເດ້. ນີ້ ລຽບຮ້ອຍເນາະ ສຳລັບຮອດດອກເຮົາ. ບັດນີ້ແລ້ວກໍອັນນະ ມາເຮັດໂຕທີ່ວ່າບໍ່ມີໄສ້ເນາະ ເຮົາກໍມາຕັດເຮັດເລີຍ. ເຮົາມັກກ້ອນໃຫຍ່ກ້ອນນ້ອຍ ເຮົາກໍຕັດເລີຍໂຕນີ້ເນາະ. ຕັດໄດ້ເປັນຫ້າກ້ອນ ຫ້າຕອນ. ເຮົາກໍມາເຮັດຄືກັນຫັ້ນລະ ເຮົາມາຢັນລົງແປະໆ ແລ້ວເຮົາກໍມາລີດ ລີດມັນລຽບ ແລ້ວເຮົາກໍກໍເຂົ້າຊື່ໆນີ້ນະ. ນີ້ເດ້ ປາຍມັນເຮົາກະມາລີດອີກເທື່ອໜຶ່ງ ກໍຄືກັນນັ້ນນະ. ເຮັດເຂົ້າຈີ່ບໍ່ໄດ້ຍາກຄືທີ່ຄິດເດີພີ່ນ້ອງ. ເວລາເຮົາເຮັດເປັນເທື່ອໜຶ່ງແລ້ວມັນກໍເປັນຫັ້ນນະ. ເວລາເຮົາເຮັດເປັນແລ້ວເຮົາກໍໄດ້ເຮັດເອງ ເຮົາຢາກແນວໃດເຮົາກໍເຮັດກິນ ໄດ້ກິນໃໝ່ ກິນສົດ ກິນແຊບພີ່ນ້ອງ. ນີ້ ແລ້ວ ແລ້ວເຮົາກໍອັນນະ ເອົາພະທາດມາ ເອົາເຈ້ຍຮອງຄຸກກີ້ນີ້ຮອງກ່ອນເດີ ເພື່ອວ່າບໍ່ໃຫ້ມັນດັນກົ້ນ ແລ້ວກໍບໍ່ໃຫ້ມັນຕິດຖາດເນາະ. ແລ້ວກໍຫາອັນນະ ພລາສຕິກແຣັບນີ້ມາງົມອີກ ຊິພັກແປ້ງອີກອັນນະ 45 ນາທີພີ່ນ້ອງ. ເອົາຜ້າຂົນໜູມາປົກໄວ້ຄືເກົ່າ. ຫຼັງຈາກ 45 ນາທີ ເຂົ້າຈີ່ເຮົາມັນກໍຈະໄຂ່ຂຶ້ນເປັນເຄິ່ງໜຶ່ງຈັ່ງຊີ້ເລີຍ ເຫັນບໍ່? ມັນຈະໂພງຂຶ້ນຈັ່ງຊີ້ ເຮົາກໍຊິມາທາໜ້າມັນກ່ອນຊິອົບເນາະ. ໃນໄລຍະນີ້ເຮົາກໍອຸ່ນເຕົາໄວ້ເດີ ໃຊ້ໄຟຢູ່ 350 ຟາເຣນໄຮເນາະ ອຸ່ນເຕົາໄວ້ ແລ້ວເຮົາກໍມາທາໜ້າເຂົ້າຈີ່ເຮົາ ໃສ່ໄຂ່ເຫຼືອງທີ່ຂ້ອຍເຊບໄວ້ອັນໜຶ່ງຫັ້ນເນາະ ແລ້ວກໍມາເພີ່ມນົມໜ້ອຍໜຶ່ງ ຄົນໆໃຫ້ເຂົ້າກັນ ແລ້ວກໍມາທາໜ້າເຂົ້າຈີ່ເຮົາກ່ອນຊິອົບເນາະ. ແລ້ວກໍເອົາເຂົ້າເຕົາອົບເລີຍ ໃຊ້ໄຟຢູ່ 350 ຟາເຣນໄຮ ອົບຢູ່ປະມານ 25 ນາທີເດີ. ເຮົາກໍໝັ່ນກວດເບິ່ງເຊັກເບິ່ງມັນໄດ້ປະມານນີ້ເນາະ ສີປະມານນີ້ ໝາຍຄວາມວ່າມັນສຸກແລ້ວ. ນີ້ໄດ້ເຂົ້າຈີ່ຫອມໆແຊບໆເລີຍພີ່ນ້ອງ. ນີ້ເຮົາກໍມາທາບາເດີໃສ່ທາງໜ້າມັນ ເພື່ອວ່າໃຫ້ໜ້າມັນຊຸ່ມ ໃຫ້ມັນບໍ່ແຫ້ງ ແລ້ວກໍໃຫ້ມັນແຊບອີກເນາະ. ຄັນເຮົາບໍ່ທາກໍໄດ້ ກິນເລີຍກໍໄດ້ ແຕ່ວ່າທາແລ້ວກໍຈະໄດ້ແບບເຂົ້າຈີ່ເຫຼືອມໆ ຊຸ່ມໆ ຈັ່ງຊີ້ເນາະ. ນີ້ແຊບໆເລີຍ ເຮັດເຂົ້າຈີ່ບໍ່ໄດ້ຍາກຄືຄິດເດີ. ນີ້ພີ່ນ້ອງ ເຮົາສາມາດເຮັດເປັນອາຊີບກໍໄດ້ເນາະ ຄັນໃຜບໍ່ມີ ເຮົາກໍຈະໄດ້ກິນເຂົ້າຈີ່ໃໝ່ໆ ສົດໆ ແຊບໆ. ເວົ້າເລື່ອງເຮັດເຂົ້າຈີ່ນີ້ເນາະ ຂ້ອຍກໍໄດ້ເຮັດເປັນປະຈຳກັບພິດຊາເນາະ ເພາະວ່າລູກມັກກິນ ເຮັດກິນກັບກາເຟຍາມມື້ເຊົ້າເນາະ. ອັນນີ້ລູກກໍມັກກິນ ກິນກ່ອນໄປໂຮງຮຽນຈັ່ງຊີ້ຫັ້ນນາ. ເລີກໂຮງຮຽນມາແລ້ວກໍໄດ້ເຮັດພິດຊາ ຂ້ອຍກໍໄດ້ຊື້ຈັກມາໄວ້ ເພາະວ່າມັນເປັນການເບົາແຮງເນາະ ເວລາເຮັດກໍຖອກໆແປ້ງ ຖອກເຄື່ອງໃສ່ ແລ້ວກໍຈັກອັນນັ້ນນຽງໃຫ້ໂລດ ແລ້ວເຮົາກໍມາປັ້ນໆເອົາ. ໂອ້ຍ ສະບາຍພີ່ນ້ອງ. ນີ້ເນື້ອກໍຈະປະມານນີ້ເດີພີ່ນ້ອງເດີ.